ບາຍດີທ່ານຜູ້ຊົມທຸກໆທ່ານ, ມາພົບກັບຂ້າພະເຈົ້າອີກຄັ້ງເນາະ ອາກົງເນາະ, ຊ່ອງອາກົງນີ້ເນາະ. ມື້ນີ້ມາຮອດຕອນທີຫ້າແລ້ວເນາະ ກ່ຽວກັບເວັບ AC Bitcoin ເນາະ ແລກປ່ຽນເງິນເຂົ້າບັນຊີທະນາຄານລາວເນາະ ມື້ນີ້ເນາະ. ເວັບນີ້ກໍຄືເວັບໄວ້ເທຣດ ຫຼືວ່າແລກປ່ຽນພວກເງິນດິຈິຕອນເນາະ ເປັນເງິນກີບ ເປັນຫຍັງໄດ້ເນາະ. ອັນນີ້ເຮົາກໍດຳເນີນມາຮອດຕອນທີຫ້າແລ້ວເນາະ ຄືວ່າໄປເມື່ອກີ້ເນາະ. ເພາະຕອນເລີ່ມມາແຕ່ຕອນທີໜຶ່ງແມ່ນຕອນສະໝັກພຸ້ນເນາະ. ສຳລັບຜູ້ທີ່ເຂົ້າມາໃໝ່ຢາກສະໝັກກໍກັບໄປເບິ່ງວິດີໂອຂອງຂ້າພະເຈົ້າເນາະ ໃນຕອນທີໜຶ່ງເນາະ. ໃນຕອນທີໜຶ່ງກໍຄືເຂົ້າມາ YouTube ແລ້ວກໍລອງຂຽນອາກົງເບິ່ງເນາະ. ເຂົ້າມາເບິ່ງແລ້ວເນາະ ຕອນທີໜຶ່ງ ຕອນນີ້ນີ້ເນາະ ເຫັນບໍ່? ອັນນີ້ແມ່ນຕອນທີໜຶ່ງ ແມ່ນຕອນສະໝັກເນາະ ແລ້ວເຮົາກໍຢືນຢັນຕົວຕົນເນາະ. ອັນນີ້ເຮົາກໍພ່ວງບັນຊີເຂົ້າໄປເນາະ. ອັນນີ້ເຮົາມີບິດຄອຍ ເຮົາຫາລາຍໄດ້ຈາກອັນເວັບຕ່າງໆ ແລ້ວເຮົາກໍໂອນບິດຄອຍເຮົາເຂົ້າມາເນາະ. ນີ້ຕອນທີສີ່ນີ້ເນາະ. ແລ້ວບັດນີ້ ມື້ນີ້ແມ່ນຕອນທີຫ້າ ແມ່ນເຮົາຈະອັນນ່າ ມາແລກເປັນເງິນກີບເຂົ້າບັນຊີທະນາຄານເນາະ. ເຮົາມາເລີ່ມກັນເລີຍເນາະ. ຄືຂ້າພະເຈົ້າລັອກອິນເຂົ້າເວັບ AC Bitcoin ແລ້ວ. ຄືເຂົ້າມາເບິ່ງນີ້ເນາະ ວ່າເຮົາມີເທົ່າໃດ ມາເບິ່ງຢູ່ບົນ Wallet ນີ້ເນາະ. ຖ້າວ່າອັນນັ້ນ ຜູ້ໃດບໍ່ຖະໜັດພາສາອັງກິດກໍໃສ່ພາສາລາວນີ້ເນາະ. ເຂົ້າມາບົນກະເປົານີ້ເນາະ ກໍຈະມາເບິ່ງນີ້ ຂ້າພະເຈົ້າມີຢູ່ 0.005926666 ນີ້ເນາະ BTC ເນາະ. ມື້ນີ້ກໍຈະລອງມາແລກປ່ຽນເນາະ ມາເລີ່ມກັນເຂົ້າບ່ອນແລກປ່ຽນນີ້ເລີຍເນາະ. ມາໜ້າແລກປ່ຽນມັນກໍຈະເປັນແນວນີ້ເນາະ. ບ່ອນນີ້ແມ່ນເນາະ ບ່ອນນີ້ແມ່ນບ່ອນປະຫວັດການຊື້ຂາຍເນາະ ແມ່ນການເຂົາເຈົ້າຊື້ຂາຍແຕ່ລະມື້ນັ້ນເນາະ ຕົວລ່າສຸດຫັ້ນນະເນາະ. ສີຂຽວໆນີ້ກໍຈະແມ່ນການຊື້ເນາະ ອັນແດງນີ້ແມ່ນການຂາຍເນາະ. ແລ້ວອັນນີ້ແມ່ນຄຳສັ່ງຊື້ນີ້ນະ ເບິ່ງໂຕນີ້ນີ້ນະ ຕົວຫ້ອງກາງນີ້ນະ ຕົວຫ້ອງກາງເບື້ອງລຸ່ມນີ້ ໂຕນີ້ນີ້ນະ ທີ່ຕ້ອງການຊື້ບິດຄອຍ ເຂົາເຈົ້າມາຕັ້ງລາຄາຊື້ປະໄວ້ນີ້ເນາະ. ເພື່ອວ່າມີຄົນຢາກຂາຍກໍມາສາມາດຂາຍໃຫ້ເຂົາເຈົ້າຢູ່ນີ້. ແລ້ວຕົວສີແດງນີ້ ຕົວສີແດງນີ້ແມ່ນເຂົາເຈົ້າມີບິດຄອຍເນາະ ແລ້ວເຂົາເຈົ້າມາຕັ້ງລາຄາຂາຍຢູ່ນີ້ເນາະ. ຕົວຢ່າງຄືຂ້າພະເຈົ້າ ມື້ນີ້ຂ້າພະເຈົ້າຈະຂາຍນີ້ເນາະ ຂ້າພະເຈົ້າສາມາດມາຕັ້ງແບບເຂົາເຈົ້ານີ້ໄດ້ເນາະ ກໍຄືມາເຂົ້າບ່ອນສັ່ງຂາຍນີ້ເນາະ ແລ້ວເຮົາກໍມາເລືອກລາຄາໂຕເຮົາຕັ້ງຈຳກັດນີ້ເນາະ ກໍຄືເຮົາໃສ່ລາຄາເອງ ຕັ້ງລາຄາເອງເນາະ ແລ້ວມັນກໍຈະຂຶ້ນມາລໍຢູ່ນີ້ ລໍຖ້າຄົນຊື້ຢູ່ນີ້ເນາະ. ແຕ່ວ່າມື້ນີ້ເຮົາບໍ່ມີເວລາຫຼາຍປານນັ້ນເນາະ ກໍຄືຂ້າພະເຈົ້າຈະມາຂາຍໃຫ້ຜູ້ທີ່ອັນຕັ້ງລາຄາຊື້ຢູ່ນີ້ເລີຍເນາະ ຂາຍໜ້ອຍໜຶ່ງເນາະ ບໍ່ໄດ້ຂາຍຫຼາຍ ເພາະວ່າລາຄາມັນລົງຫຼາຍເນາະ ຂາດທຶນຫຼາຍເນາະ. ອັນນີ້ມັນເຮັດເພື່ອຈະອັດຄລິບເນາະ ຂ້າພະເຈົ້າກໍຈະມາຂາຍໃຫ້ອັນຜູ້ສັ່ງຊື້ຢູ່ນີ້ເລີຍເນາະ ກໍຄືຂ້າພະເຈົ້າສາມາດເລືອກຂາຍໃຫ້ໄດ້ເລີຍເນາະ. ຕົວຢ່າງກໍຄືຜູ້ນີ້ເນາະ ລາຄາຢູ່ນີ້ແມ່ນລາຄາ 1 ບິດຄອຍເທົ່າກັບນີ້ເນາະ 71 ລ້ານນີ້ເນາະ ແຕ່ວ່າລາວມີຂາຍຢູ່ແຕ່ 0.0207615 5 ນີ້ເນາະ ຖືກຢູ່ກັບ 196,070.05 ກີບນີ້ເນາະ. ຂ້າພະເຈົ້າຈະຊື້ເລີຍເນາະ ຊື້ເຮົາກໍກົດໃສ່ມັນເລີຍເນາະ. ນີ້ມັນກໍຈະຂຶ້ນມານີ້ ເຫັນບໍ່? ມັນກໍຈະຂຶ້ນມານີ້ຖືກເທົ່າໃດເນາະ ເຮົາຈະຊື້ໝົດເລີຍເນາະ ກໍຄືສັ່ງຊື້ເລີຍ. ສັງເກດກະເປົາເງິນຂ້າພະເຈົ້າເມື່ອກີ້ຈະບໍ່ມີເງິນກີບເລີຍເນາະ ມັນຈະເປັນປະມານ 190,000 ປາຍນີ້ລະ ສັ່ງຂາຍຊັ້ນດອກເນາະ ແມ່ນເຮົາຂາຍໃຫ້ເຂົາເຈົ້າເນາະ ແມ່ນເຮົາຂາຍແລ້ວເຮົາກໍຈະໄດ້ເງິນຂຶ້ນມາເນາະ. ເຮົາມາເບິ່ງກະເປົາຂອງເຮົາ ນີ້ມັນຈະມີເງິນກີບຂຶ້ນມາ ເຫັນບໍ່? ບິດຄອຍເມື່ອກີ້ຈາກ 0.005 ກໍຈະເຫຼືອແຕ່ 0.003 ເນາະ ເຮົາກໍຈະມີເງິນເທົ່ານີ້ເນາະ. ບັດນີ້ເຮົາໄດ້ເງິນແລ້ວ ບັດນີ້ ອັນນີ້ເຮົາໄດ້ທັນທີເລີຍ ເຮົາຊື້ເນາະ ເຮົາຂາຍໃຫ້ກັບຜູ້ຕ້ອງການຊື້ເລີຍ ແລ້ວເຮົາກໍມາຖອນ ບັດນີ້ ຖອນເຂົ້າບັນຊີເງິນກີບເຮົາຫັ້ນເນາະ ທີ່ພ່ວງກັບອັນນ່າ ບັນຊີທີ່ເຮົາເຮັດຢູ່ໃນຂັ້ນຕອນນີ້ນີ້ນະ ຕອນພ່ວງນີ້ລະເນາະ ຂັ້ນຕອນນີ້ນີ້ ຕອນທີສີ່ນີ້ ເຮົາກໍມາຖອນ ບັດນີ້ກໍເຂົ້າມານີ້ ກົດຖອນນີ້ ຖອນນີ້ເຮົາມີຢູ່ 195,580.48 ກີບນີ້ເນາະ ເງິນເຮົາທັງໝົດນີ້ ກໍເລືອກບັນຊີເນາະ ເຮົາພ່ວງໄວ້ແມ່ນບັນຊີທະນາຄານໂຕນີ້ ແລ້ວກໍເລກທີ່ບັນຊີໂຕນີ້ເນາະ. ແ ຕ່ວ່າມື້ນີ້ຂ້າພະເຈົ້າຈະຖອນຢູ່ປະມານ ຖອນໝົດເລີຍເນາະ ກັອບອອກມາເລີຍ ຖອນໝົດເລີຍ ແລ້ວກໍຈະມີຄ່າທຳນຽມຢູ່ 10,000 ກີບເນາະ ນີ້ເນາະ ຄືເຮົາຖອນໄປ 195,580 ນີ້ເນາະ ເຮົາຈະໄດ້ຢູ່ແຕ່ 185,000 ນີ້ເນາະ ຕົວນີ້ເນາະ ແລ້ວກໍກົດນີ້ເລີຍເນາະ ກົດ Send Withdraw Request ນີ້ເລີຍເນາະ ກົດປຸ່ມນີ້ນີ້ ມັນກໍຈະຂຶ້ນມາໃນນີ້ເນາະ ກໍຊຶ່ງສະຖານະກຳລັງລໍຖ້ານີ້ເນາະ ແອດມິນເຂົາເຈົ້າມາເຊັກ ແລ້ວກໍເຂົາເຈົ້າກວດ ແລ້ວກໍເຂົ້າບັນຊີທະນາຄານເຮົາເລີຍເນາະ. ເຮົາກັບມາເບິ່ງກະເປົາເຮົາກໍໄດ້ເນາະ ກັບມາເບິ່ງກະເປົາ ນີ້ມັນກໍຈະບອກວ່າ ອັນນີ້ຍອດເຫຼືອ ເມື່ອກີ້ເຮົາມີ 190,000 ປາຍເນາະ ກໍໝົດເຫຼືອສ່ຳນີ້ເນາະ. ອັນນີ້ກໍຂໍຢຸດວິດີໂອໄວ້ນີ້ກ່ອນເນາະ ຫຼັງຈາກເງິນເຂົ້າບັນຊີທະນາຄານ ເຮົາຈະກັບມາອີກບາດໜຶ່ງເນາະ. 5 ນາທີຜ່ານໄປເນາະ ເຮົາມາລອງຣີເຟຣຊເບິ່ງເນາະ. ສຳເລັດລຽບຮ້ອຍເນາະ ເຫັນບໍ່? ເວັບນີ້ຖືວ່າໄວສົມຄວນເນາະ. ທຳມະດາເວັບອື່ນ ຫຼືວ່າຂ້າພະເຈົ້າເຄີຍເຮັດເວັບອື່ນໆ ຄືອັນກະບໍ່ໄວປານນີ້ເນາະ. ນີ້ຮອດເຄິ່ງຊົ່ວໂມງ ເຂົ້າລຽບຮ້ອຍເນາະ. ເຮົາມາເບິ່ງຫຼັກຖານກໍໄດ້ເນາະ ນີ້ເນາະ ໂຟໂຊນນີ້ເນາະ ບໍລິສັດເພິ່ນເນາະ ປານນີ້ເນາະ ຝາກເຂົ້າມາລຽບຮ້ອຍ 185,580 ນີ້ເນາະ. ເປັນອັນວ່າຖອນສຳເລັດເນາະ. ຂອບໃຈມາອີກຄັ້ງເນາະ ຜູ້ທີ່ກົດໄລ ກົດແຊ ກົດ Subscribe ແລ້ວກໍທີ່ສຳຄັນກໍກົດແຈ້ງເຕືອນໄວ້ເນາະ ເມື່ອມີວິດີໂອໃໝ່ໆ ກໍຈະໄດ້ຮັບຮູ້ ແລ້ວກໍຮຽນຮູ້ໄປນຳກັນເນາະ. ຂໍຂອບໃຈ.